ຊ່າງມາຮອດ ຊ່າງທ້າວສະບາຍດີແຫຼະ ຖ້າລະ. ມື້ວານນີ້ບອຍບໍ່ໄດ້ອອກມາເບິດມື້ພີ່ນ້ອງ. ສອງຄົນຂ້ອຍນີ້ ແມ່ນຜູ້ໜຶ່ງມາ ປ່ຽນເມຍ ເມຍມື້ວານນີ້ ມື້ວານນີ້ຂ້ອຍເທພື້ນ ເທກັນເປື້ອນ. ແມ່ນ ຍາກຊິເຫັນພ້ອມກັນ ເຫັນພ້ອມກັນແຕ່ມື້ຄືນນີ້ ອອກມາກິນເຂົ້າ ມາວ່າເຫັນຂຶ້ນໂຄງແຫຼະ. ໂອ້ ສະແດງວ່າໄວເຕີບພີ່ນ້ອງ. ຊ່າງຮ້ອນແດດຫຼືແນວໃດ ຈັ່ງວ່າໄວ. ອະໂທ້ ຄັກເນາະ ເລີ່ມເຫັນເປັນໂຄງແລ້ວເດີພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆຈ້າ. ອອກມາສ່ອງເບິ່ງບ້ານແມ່ເຖົ້າມາລາພີ່ນ້ອງ. ເຫັນມື້ຄືນນີ້ມືດໆ ເຫັນແຕ່ເປັນໂຄງ ອອກມາເບິ່ງກາງເວັນແລ້ວ ໂອ້ ງາມ. ເຈົ້າຂຶ້ນໂຄງໄວ້ຮຽບຮ້ອຍ. ຫົວກຸບຫົວແຫຼມນີ້ລະຄັກ ງາມ. ຊ່າງຈອດຄືເກົ່າເນາະ ຊ່າງປຸ. ຂ້ອຍນີ້ ໂອ້ຍ ຊິຊື້ມາຝາກຢູ່ດອກຊະ ຖ້າໄດ້ອອກມາຊ່ວງບ່າຍ. ແມ່ເຖົ້າຂ້ອຍຍັງບໍ່ທັນມາພີ່ນ້ອງ ບອຍເອົາແພັບໄປໃຫ້ເພິ່ນ ແລ້ວກໍມາພີ້ເລີຍ. ຊ່າງ ສົງໄສ ຮູ້ສຶກວ່າຊິຟ້າວໆເດີຊ່າງເນາະ ສົງໄສຟ້າວແລ້ວ ຟ້າວຫຼິ້ນສົງການບໍ່? ຊ່າງລ້ານນະ ຖ້າແຕ່ນຳເງິນດອກອັນນັ້ນນະ. ເຕີມນ້ຳມັນ ຢ່າໄປເຕີມນະ ນ້ຳມັນນະ ມັນແພງ. ສົງການອີກບໍ່ດົນພີ່ນ້ອງ ຄັນໄດ້ຂຶ້ນໂຄງແລ້ວ ເພື່ອມຸງຫຼັງຄານີ້ ຂຶ້ນໂຄງນີ້ຈັກມື້ຊ່າງ? ຮອດບໍ່ສີ່ມື້? ເພາະຫຼັງຄາກຸບເນາະ ມັນຊິຈອດຍາກ ມັນຊິໄດ້ຕັດເຫຼັກແດ່ ມັນຊິໄດ້ຕັດຫົວເຈີຍຫົວຫຍັງນີ້ແຫຼະ ຈັ່ງຊິຊ້າເນາະ. ບໍ່ຄືໂມເດີນເດ້ ໂມເດີນນີ້ມັນບໍ່ຄ່ອຍຕັດຊອກແຊກ. ເບິ່ງຫ້ອງນ້ຳເພິ່ນເນາະ. FC ຖາມວ່າຫ້ອງນ້ຳນີ້ໄດ້ແກ້ບໍ່? ບອຍກໍບໍ່ຈັກເດີພີ່ນ້ອງ ແກ້ອີ່ຫຍັງ ບໍ່ຮູ້ນຳເພິ່ນເດີ. FC ເພິ່ນເມັ້ນຖາມບອຍ ຫ້ອງນ້ຳໄດ້ແກ້ບໍ່? ບໍ່ຈັກເດີພີ່ນ້ອງ ເພາະບໍ່ຮູ້ນຳແມ່ເຖົ້າຂ້ອຍ ໄມ່ຮູ້. ເຂົາເຈົ້າກໍ່ທໍ່ຫຼືວ່າຫຍັງ ບໍ່ຈັກເລີຍພີ່ນ້ອງ. ຕ້ອງຖາມແມ່ເຖົ້າມາລາເດີເລື່ອງບ້ານ ເພາະວ່າບອຍກໍບໍ່ຈັກນຳເພິ່ນ ເພາະວ່າບອຍກໍບໍ່ໄດ້ບອກເພິ່ນເດ້ພີ່ນ້ອງ ອັນນັ້ນອັນນີ້ ແບບເວລາອັນນັ້ນນີ້ບໍ່ຄັກຈັ່ງຊີ້ນະ ບອຍກໍບາງເທື່ອກໍບໍ່ໄດ້ບອກເດ້ ບອຍມາເບິ່ງ ເພາະວ່າຄັນລາວບໍ່ໄດ້ຖາມ ບອຍກໍບໍ່ບອກນະ. ບອຍເປັນຄົນແບບບໍ່ບອກນະ ຄັນບໍ່ຖາມ ເພາະວ່າມັນຊິວ່າແນວໃດ ມັນຕ້ອງຂຶ້ນຢູ່ກັບເຈົ້າຂອງບ້ານກັບຊ່າງເນາະ ຕ້ອງຄຸຍກັນເອງ ມັກແບບໃດ. ເພາະວ່າບາງເທື່ອບອຍບອກໄປ ບາງເທື່ອລາວບໍ່ມັກ ລາວກໍບໍ່ເຮັດຊີ້ນະ ກໍເລີຍບອຍບໍ່ບອກເລີຍ ຖ້າລາວບໍ່ຖາມກໍບໍ່ບອກຊີ້ນະ. ແລ້ວແຕ່ເຈົ້າຂອງບ້ານເພິ່ນກັບຊ່າງ ວ່າຊິເອົາແນວໃດ. ເພາະໄມ່ໃຊ່ບ້ານບອຍຈ້າ ບອຍກໍເລີຍບໍ່ຮູ້ພີ່ນ້ອງ. ບອຍກໍໃຫ້ຄຳແນະນຳລາວສະເພາະທີ່ລາວຖາມຈັ່ງຊີ້ນະ ລາວບໍ່ຮູ້ຈັ່ງຊີ້ນະ. ກໍມີແຕ່ບອກລາວໃຫ້ເບິ່ງນຳຊ່າງຄູ່ມື້ ເຈົ້າຂອງມັກແບບໃດຫັ້ນນະ. ເພາະວ່າບ້ານນີ້ນະ ມັນບໍ່ໄດ້ກ່ຽວວ່າຊ່າງຝີມືເຮັດງາມເຮັດນັ້ນເທົ່າໃດໃດ ມັນຂຶ້ນຢູ່ກັບເຈົ້າຂອງບ້ານວ່າຢາກໄດ້ແບບໃດ. ບາງເທື່ອແບບນີ້ງາມ ແບບນີ້ຂີ້ຮ້າຍເນາະ ເຈົ້າຂອງ ຊ່າງວ່າແບບນີ້ງາມ ເຈົ້າຂອງບ້ານວ່າບໍ່ງາມ ອາດກະໄດ້ແກ້ຊີ້ນະ ເພາະເຮົາຕ້ອງເບິ່ງນຳຊ່າງຄູ່ມື້ ແບບ ມັນບໍ່ກ່ຽວກັບວ່າເຮັດເຮືອນນະ ມັນບໍ່ກ່ຽວກັບວ່າງາມຂີ້ຮ້າຍເນາະ ຂຶ້ນຢູ່ກັບເຈົ້າຂອງບ້ານມັກແບບໃດຈັ່ງຊີ້ນະ ຊົງໃດຈັ່ງຊີ້ນະ ຂຶ້ນຢູ່ກັບຄວາມຊອບເນາະ ມັກແຕ່ລະຄົນບໍ່ຄືກັນພີ່ນ້ອງ ຄັນມັກຄືກັນກໍຍາກ. ຊ່າງປຸຄົນຫຼໍ່ ຊ່າງເຊື່ອມ ຊ່າງທຸບ ຊ່າງປຸ. ຂຶ້ນໂຄງນີ້ ສ່ວນຫຼາຍກໍຊ່າງດາວກັບຊ່າງປຸພີ່ນ້ອງ ຈອດ ເປັນຜູ້ຈອດ ທາງລຸ່ມກໍຊິເປັນຜູ້ຕັດ ຜູ້ແລ ຊ່າງທ້າວເປັນຫົວໜ້າ. ແຕ່ວ່າພໍມາເຫັນຂຶ້ນໂຄງໃນນີ້ງາມນະ ເລີ່ມງາມຂຶ້ນເລື້ອຍໆແລ້ວລະ. ໂອ້ຍ ກໍມັກນຳລາວຢູ່ ເຮືອນຊົງນີ້ ເພາະມັນຊິບໍ່ໄດ້ຄືໃຜ ກໍບໍ່ມີໃຜຄືພ້ອມ. ໂມເດີນເຂົາເຮັດຫຼາຍແລ້ວ ຕົກຍຸກແລ້ວ ໃຜກໍເຮັດແຕ່ໂມເດີນ ເພາະມັນປະຢັດງົບເດ້ພີ່ນ້ອງ ໂມເດີນ. ຄັນແລ້ວຂຶ້ນໂຄງ ຍົກໂຄງມຸງຫຼັງຄານີ້ກໍຖືວ່າ 60-70% ແລ້ວເຮືອນເນາະ ຄັນແລ້ວນີ້ ເຫຼືອກໍແຄ່ກໍ່ສາບ ເທພື້ນ ແລ້ວກໍໃສ່ປະຕູ ແລ້ວກໍຢູ່ໄດ້ເລີຍພີ່ນ້ອງເນາະ. ເຮືອນເຫຼືອມັນມີແຄ່ນີ້ນະ ເຮືອນ ເຫຼືອທີ່ຕົກແຕ່ງຄືເຫຼືອແຕ່ພວກຕົກແຕ່ງບັດນີ້ເນາະ ພວກກະໂຫຼ ພວກເພດານຫັ້ນນະ ເຫຼືອແຕ່ສ່ຳນັ້ນແຫຼະ ກໍແລ້ວແຫຼະເຮືອນເນາະ. ບອຍກໍຢາກເຫັນຢູ່ພີ່ນ້ອງ ວ່າມັນຊິງາມຄືໃນຮູບບໍ່ເນາະ. ອັນນີ້ເປັນເຮືອນຫຼັງແລກທີ່ເຮັດເລີຍໃນບ້ານເຮົາ ທີ່ເຫັນເຮືອນແບບນີ້ ເຮືອນແບບຄ້າຍໆ ມິນິມອລ ນອກດາວ. ຄືນກໍພາກັນອອກມາກິນເຂົ້າຢູ່ນາພີ່ນ້ອງ ຢູ່ຕູບຂອງເຮົາເນາະ. ໂອ້ ເປັນໝາກແຫຼະ ໝາກອັນນີ້ລາວ ຈັກໝາກອີ່ຫຍັງກໍພີ່ນ້ອງ ມະຍົງຊິດບໍ່ ຫຼືຫຍັງ? ເປັນໝາກບໍ່? ໂອ້ ຄັກອີ່ຫຼີ. ຄືນກໍບໍ່ໄດ້ຫົດສວນເລີຍ ໄປສ່ອງເບິ່ງສວນກ່ອນ. ເມື່ອຄືນນີ້ໄມ່ໄດ້ຫົດ. ອັນນີ້ຂອງໃຊ້ໄກ່ບອຍພີ່ນ້ອງ ເປັ່ງນ້ຳໄວ້ເມື່ອຄືນ. ເປັ່ງແລ້ວກໍບົກ ເປັ່ງຂີ້ເຕັມແລ້ວໄດ໋ເມື່ອຄືນ ແຕ່ວ່າບົກລົງອີກ ມັນແດດພີ່ນ້ອງ ຍາມແດດແຮງ. ໝາກມັງຄຸດນີ້ກໍຢາກຕາຍ ໂອ້ຍ ພີ່ນ້ອງເອີຍ ບໍ່ ຂະໜາດວ່າຂັງແດດໃຫ້ແລ້ວນີ້ ຍັງບໍ່ຢາກລອດນະ. ບອຍຕ້ອງມາຫົດນ້ຳເຊົ້າແລງພີ່ນ້ອງ ຄັນແລ້ວບໍ່ລອດແທ້ ມັງຄຸດ. ຄັນວ່າມັນຕາຍປູກໃໝ່ກໍຍາກພີ່ນ້ອງ ມັນແພງຕົ້ນມັງຄຸດ ຕົ້ນໜຶ່ງມັນ 300 ບາດພຸ້ນເດ້. ຄັນມັນບໍ່ແພງກໍຊິຊື້ມາຫຼາຍໆຢູ່ພີ່ນ້ອງ ແຕ່ວ່າແພງເນາະຕົ້ນໄມ້. ຕາຍ ຕົ້ນນີ້ຫ່ຽວກະແດ້ງແຫ້ງງໍຕາຍ ຂະໜາດຫົດເຊົ້າແລງໄດ໋ນີ້ ໄມ່ເຫຼືອຈ້າທ່ານຜູ້ຊົມ ຂະໜາດຫົດເຊົ້າຫົດເຢັນໄດ໋ນີ້ ໜ້າຈະຫົດເຊົ້າທ່ຽງແລງເລີຍຈັ່ງຊິລອດ. ຕາຍແລ້ວມັງຄຸດຂ້ອຍ ຕາຍຄັກຕາຍແນ່. ຫາແນວມາຂັງເພິ່ນ. ຕົ້ນໝາກມີ້ບອຍອອກມາຫົດຄູ່ມື້ ຫົດຄູ່ມື້ແລ້ວຕິດເລີຍເດ້ພີ່ນ້ອງ ກຳລັງປົ່ງຍອດ. ຍອດພີ່ນ້ອງ. ຄົນໄລ່ເພິ່ນບໍ່ມາຕາຍອີກ. ໂອ້ຍ ຕ້ອງເຮັດອັນນີ້ໃຫ້ ຕ້ອງເຮັດກົງໃຫ້ຕົ້ນມັງຄຸດ. ອັນນັ້ນລະເສັດແບບນີ້ແຫຼະ. ບໍ່ຮູ້ວ່າມັນຊິຟື້ນບໍ່ພີ່ນ້ອງ ແຕ່ເຫັນຫຼາຍຕົ້ນນະຟື້ນເດ້ ແຕ່ບໍ່ຮູ້ວ່າອັນນີ້ຊິຟື້ນບໍ່. ຟື້ນໃຫ້ກັນໄປເນາະ. ສວນແມ່ເຖົ້າອຳມາລາ ເພິ່ນເອົາບົວມາປູກແລ້ວເດ້ພີ່ນ້ອງ ບົວຂີ້ແວ້. ອັນນີ້ບົວຂີ້ແວ້ ອັນນີ້ບົວກິນໝາກ ບໍ່ເອົາຖິ້ມໃຫ້ເພິ່ນຕິດລະ. ມື້ອື່ນເນາະພີ່ນ້ອງ ບອຍຊິໄປຊື້ລູກປາມາປ່ອຍ ມື້ອື່ນ ມື້ອື່ນເຊົ້າຊິໄປຕະຫຼາດເຂມມະລາດພຸ້ນລະ ຢູ່ທາງໄອ້ໜອງບົວເນາະ ທ່າປະຊຸມ ຕິດກັບເຂມມະລາດຝັ່ງໄທເນາະ ໄກເຕີບຢູ່ພີ່ນ້ອງ. ແຕ່ຄັນເຮົາຂ້າມໄປຊານຸມານ ຂີ່ລົດລົງໄປນີ້ບໍ່ໄກ ແຕ່ວ່າທາງບ້ານເຮົານີ້ມັນໄດ້ອ້ອມເນາະ ໄກ. ໂອ້ຍ ເງິນໃນໄຊບໍ່ເຫຼືອຈັກບາດ. ໂອ້ ຕ່າງຍາມແລ້ວ ບໍ່ ໄຊຫ່າງໂພດເນາະ ຈົກໄດ້. ໃຄຢູ່ໄຊຍັງຍັງຢູ່ເນາະ ໃຄແຕ່ບໍ່ໄປນຳໄຊ. ດິນຊາຍເດ້ພີ່ນ້ອງ ແຈບຄັກເດ້ ດິນຊາຍ ຊາຍ. ປະມານ 4-5 ມື້ພີ່ນ້ອງ ຂຶ້ນໂຄງ. ມັນຮ້ອນແດດແລ້ວ ເຂົາເຈົ້າເລັ່ງໆໆ ຟ້າວເຮັດ ແລ້ວກະຊ່າງທ້າວວ່າຢ້ານບໍ່ໄດ້ເງິນເຮັດຫຼິ້ນສົງການປີນີ້ ກໍເລີຍຟ້າວເຮັດໃຫ້ມັນແລ້ວ ແລ້ວກໍຊິພາກັນຫຼັບຕັງຫຼິ້ນສົງການ ພາເມຍໄປຫຼິ້ນສົງການ. ຊ່າງຕັ້ງແຕ່ຂຶ້ນໂຄງນີ້ເລັ່ງຂະໜາດເນາະ ສົງໄສຢາກໄດ້ເງິນໄປຫຼິ້ນສົງການອີ່ຫຼີ. ຊ່າງດາວນີ້ບໍ່ໝັ້ນໃຈ ຈັກວ່າພາຜູ້ສາວນ້ອຍໄປຫຼິ້ນສົງການບໍ່ຈັກ ກັບຊ່າງລ້ານ. ເຂົາເຈົ້າບ້ານຕິດຂອງພີ່ນ້ອງ ເວລາເຂົາເຈົ້າວ່າງ ເຂົາເຈົ້າກໍລົງໄປຫຼິ້ນຂອງ ສະບາຍເນາະ ມ່ວນ ຢູ່ຕິດກັບຂອງເດ້. ຊ່າງປຸນະພາຜູ້ສາວໄປເບິ່ງໂລມານ້ຳຈືດບໍ່? ໂອ້ ກະດຽວພາໄປເບິ່ງປາຊະໂດ. ໂອ້ ເຂົາເຈົ້າຊິຂຶ້ນໂຄງພີ່ນ້ອງ. ມີເກີຍອອກມາແຕ່ທາງໜ້າເນາະ ມີເກີຍອອກມາທາງໜ້າໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າເຮືອນນະມັນບໍ່ມີຊາຍຄາເດີພີ່ນ້ອງ ມັນເປັນແບບອຸດເລີຍເນາະ ກະດີຄືກັນ ບໍ່ເປືອງເງິນຊື້ເພດານລອບນອກ. ໂອເຄເນາະພີ່ນ້ອງ ຄລິບນີ້ຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ ເຂົ້າມາສວນແລ້ວກໍມາແວະເບິ່ງໄອ້ເຮືອນແມ່ເຖົ້າມາລາເນາະ ເມື່ອວານນີ້ບໍ່ໄດ້ອອກມາເບິດມື້ເລີຍເນາະ ມາບັດນີ້ຂຶ້ນໂຄງແລ້ວຈ້າເນາະ ໃກ້ແລ້ວລະ ປະມານບໍ່ເກີນທິດດອກພີ່ນ້ອງ ໜ້າຊິແລ້ວເນາະ ຍົກໂຄງຫຼັງຄາ. ໄປແລ້ວພີ່ນ້ອງ ສະບາຍດີ ພໍ້ກັນຄລິບໜ້າເດີເນາະ.